ສະບາຍດີ. ມື້ນີ້ຂ້າພະເຈົ້າຈະໄປນຳສະເໜີກ່ຽວກັບສັງຄະນິດເນາະ, ເຊິ່ງຕໍ່ຈາກຄລິບເຄາະມື້ນັ້ນເນາະ, ແຕ່ວ່າໃນມື້ນີ້ຂ້າພະເຈົ້າຈະນຳສະເໜີໃນຮູບແບບທີ່ເປັນໂລກາລິດເນາະ. ເຊິ່ງເປັນຈັ່ງໃດນັ້ນ ເຮົາໄປເບິ່ງຕົວຢ່າງ ແລ້ວກໍວິທີແກ້ໄປພ້ອມໆກັນແຫຼະເນາະ. ຈາກສັງຄະນິດ 1 ສ່ວນ x ໃນແປ x ເນາະ ແລ້ວກໍ dx ເທົ່າກັບເທົ່າໃດເນາະ. ວິທີແກ້ກໍຄືເຮົາໄປວາງ ວາງ u ເທົ່າກັບ u ເທົ່າກັບໃນແປຂອງ x ເນາະ, ເຮົາຈະໄດ້ d ຂອງ u ເທົ່າກັບ 1 ສ່ວນໃຫ້ x dx ເນາະ. ເຮົາຖອນ dx ເນາະ, dx ຈະເທົ່າກັບ x du ເນາະ, dx ເທົ່າກັບ x du. ສະນັ້ນເຮົາໄປແທນໃສ່ເລີຍເນາະ, ເຮົາໄປແທນໃສ່ຕົວເທິງເລີຍເນາະ, ເອົາໄປແທນໃສ່ເນາະ, ເຮົາຈະໄດ້ເທົ່າກັບສັງຄະນິດຂອງ u ໃນແປ u ເທົ່າກັບໃນແປ x ເນາະ, ເທົ່າກັບ 1 ສ່ວນໃຫ້ x ເນາະ ຄູນໃຫ້ 1 ສ່ວນໃນແປ x ເນາະ ແລ້ວກໍ u ເນາະ dx ເນາະ. ຕອນນີ້ເຮົາແທນຄ່າຂອງ dx ເຂົ້າໄປເນາະ, 1 ສ່ວນ xu ຄູນໃຫ້ dx ເນາະ, dx ຂອງເຮົາເທົ່າກັບ x du ເນາະ. ອັນນີ້ຄື dx ເນາະ, ຄ່າຂອງ dx ທີ່ເຮົາໄດ້ເນາະ ເທົ່າກັບ x du ເນາະ. ສະນັ້ນເຮົາມີ x ເນາະ ກັບ x ຕົວນີ້ເນາະ x ຫານ x ເທົ່າກັບ 1 ເນາະ. ສະນັ້ນ 1 ຄູນໃຫ້ຈຳນວນໃດກໍຈະເທົ່າກັບ 1 ເນາະ. ສະນັ້ນເຮົາຈະເຫຼືອຢູ່ 1 ສ່ວນໃຫ້ u ເນາະ ຂອງ du ເນາະ. ເຮົາມີ ເຮົາມີສັງຄະນິດຂອງ 1 ສ່ວນ u ເນາະ du ເທົ່າກັບໃນແປຂອງ u ເນາະ ບວກໃຫ້ c ເນາະ. ສະນັ້ນເຮົາມາແທນຄ່າຂອງ u ເນາະ ເຮົາຈະໄດ້ ເຮົາແທນຄ່າຂອງ u ເນາະ ເຮົາຈະໄດ້ໃນແປຂອງ u ເທົ່າກັບໃນແປເນາະ x ເນາະ ໃນແປ x ແລ້ວກໍບວກໃຫ້ c ເນາະ. ອັນນີ້ຄືຜົນຂອງສັງຄະນິດ 1 ສ່ວນ x ໃນແປ x dx ເນາະ. ເຊິ່ງການແກ້ສັງຄະນິດເນາະ ອັນນີ້ຈະຈັດຢູ່ໃນຮູບແບບຂອງສັງຄະນິດພາກສ່ວນເນາະ, ເຊິ່ງເຮົາຈະມີການຜັນປ່ຽນໃຫ້ມີຕົວທີ່ສາມາດຄືກັນ ຫຼືວ່າເຂົ້າກັບສູດກໍໄດ້ເນາະ. ເຮົາຈະນຳໃຊ້ສູດ ຫຼືວ່າເຮົາຈະໃຊ້ມາຂັດກັນແບບຊີ້ກໍໄດ້ເນາະ, ກໍສາມາດແກ້ໄດ້ຄືກັນເນາະ. ອັນນີ້ເຮົາຈະໝາຍເປັນຕົວຢ່າງທີ 1 ເນາະ. ສະນັ້ນຕໍ່ໄປເຮົາໄປເບິ່ງຕົວຢ່າງທີ 2 ກັນເລີຍເນາະ. ເບິ່ງຕົວຢ່າງທີ 2 ກັນເລີຍ. ຕົວຢ່າງທີສອງຄືສັງຄະນິດຂອງ ຄ້າຍໆຄືກັນເນາະ ຄ້າຍໆຄືກັບຕົວຢ່າງທີໜຶ່ງເນາະ ເນແປຂອງຫ້າ ເອັກກຳລັງສີ່ເນາະ ສ່ວນໃຫ້ເອັກເນາະ ດີເອັກເນາະ ເທົ່າກັບເທົ່າໃດ? ອັນນີ້ເນາະ ຄືຕົວຢ່າງທີສອງເນາະ ສັງຄະນິດຂອງເນແປຫ້າເອັກກຳລັງສີ່ສ່ວນໃຫ້ເອັກເນາະ ກໍເຊັ່ນດຽວກັນເນາະ ວິທີແກ້ກໍຄືເຮົາຈະໄປວາງ ເຮົາຈະວາງ u ເທົ່າກັບ ເນແປຂອງຫ້າເອັກ ຫ້າເອັກກຳລັງສີ່ເນາະ ຫ້າເອັກກຳລັງສີ່ ເຮົາຈະໄດ້ d ຂອງ u ເທົ່າກັບ d ຂອງ u ເທົ່າກັບ u ຂີດເນາະ ເຮົາຂຽນສູດກ່ອນເນາະ u ຂີດສ່ວນໃຫ້ u ເນາະ u ຂີດສ່ວນ u d x ເນາະ ສະນັ້ນເຮົາຈະໄດ້ du ເທົ່າກັບ u ຂີດກໍຄືຫ້າເອັກກຳລັງສີ່ຂີດເນາະ ຈະເປັນຫ້າສີ່ 20 ເນາະ ຈະເປັນ 20 ເອັກກຳລັງສາມເນາະ 20 ເອັກກຳລັງສາມ 20 ເອັກກຳລັງສາມ 20 ໄດ້ມາຈາກໃສເນາະ ຄືຫ້າເອັກກຳລັງສີ່ນີ້ຂີດເນາະ ຄືເອົາສີ່ລົງມາ ສີ່ຫ້າ 20 ເນາະ ແລ້ວກະສີ່ລົບໜຶ່ງຍັງເຫຼືອສາມເນາະ ສ່ວນໃຫ້ u u ຂອງເຮົາກໍຄືຫ້າເອັກກຳລັງສີ່ຄືເກົ່າເນາະ ແລ້ວກໍຢ່າລືມ dx ເນາະ dx 20 ຫານຫ້າຈະເທົ່າກັບ 20 ຫານຫ້າເທົ່າກັບສີ່ເນາະ ເທົ່າກັບສີ່ ເທົ່າກັບສີ່ ແລ້ວກໍ x ກຳລັງສາມ x ກຳລັງສີ່ຂັດກັນຍັງເຫຼືອ x ເນາະ ອັນນີ້ຈະເປັນ dx ເນາະ dx ເປັນແບບນີ້ເນາະ. ສະນັ້ນເຮົາຖອນ dx ເນາະ ຖອນເອົາ dx dx ຂອງເຮົາຈະເທົ່າກັບ x ສ່ວນໃຫ້ສີ່ x ສ່ວນສີ່ເນາະ d ຂອງ u ເນາະ. ແຕ່ລະຄົນຄົງຈະເຂົ້າໃຈຈຸດນີ້ເນາະ ວ່າເປັນຫຍັງໄດ້ x ສ່ວນສີ່ du ເນາະ ເນື່ອງຈາກວ່າເຮົາເອົາ x ຄູນໃຫ້ ເອົາ x ນີ້ຄູນໃຫ້ du ເນາະ ເທົ່າ x du x du ເທົ່າກັບສີ່ dx ເນາະ ສະນັ້ນຖອນ dx ຈະໄດ້ x ສ່ວນໃຫ້ສີ່ du ເນາະ. ສະນັ້ນຫຼັງຈາກທີ່ເຮົາໄດ້ແລ້ວ ເຮົາຈະເອົາມາແທນໃສ່ສົມຜົນ ຫຼືວ່າສັງຄະນິດຕົວເທິງເລີຍເນາະ ເຮົາຈະເທົ່າກັບ ສັງຄະນິດຂອງ u ເນາະ ສັງຄະນິດຂອງ u u ຂອງເຮົາເທົ່າກັບໃນແປຂ ຂອງ 5x ກຳລັງ 4 ເນາະ ສ່ວນໃຫ້ x ເນາະ ເຂົ້າໃຈເນາະ ຈຸດນີ້ເນາະ ແລ້ວກໍ dx ເນາະ dx ຂອງເຮົາ dx ຂອງເຮົາ ເຮົາຖອນໄດ້ເທົ່າກັບ ອັນນີ້ຄູນໃຫ້ເລີຍເນາະ ຄູນໃຫ້ x ສ່ວນໃຫ້ 4 ເນາະ du ເນາະ x ສ່ວນ 4 du ເທົ່າກັບ x ຫານໃຫ້ x ເທົ່າກັບ 1 ເນາະ ຈະເຫຼືອຢູ່ u ເຮົາຂຽນແຍກເປັນອັນນີ້ເນາະ 1 ສ່ວນໃຫ້ 4 ຄູນໃຫ້ u du ເນາະ. ສະນັ້ນ 1 ສ່ວນ 4 ເຮົາສາມາດເອົາອອກຢູ່ນອກ ເປັນຕົວຄົງຄ້າງເນາະ ເຮົາສາມາດອອກຢູ່ນອກໄດ້ເນາະ ອອກຢູ່ນອກໄດ້. ໃນນີ້ຈະຍັງເຫຼືອ u du ເນາະ u du. ສະນັ້ນເຮົາມີສູດແລ້ວວ່າ ສັງຄະນິດຂອງ u du ຈະເທົ່າກັບ 1 ສ່ວນ 4 ເຮົາຂຽນໄວ້ຄືເກົ່າເນາະ ເຮົາບໍ່ຕ້ອງປະເນາະ ຢ່າລືມອີກເນາະ ຖ້າລືມກໍຈະຜິດອີກເນາະ. ຈະເທົ່າກັບ u ກຳລັງ ເທົ່າກັບ u ເນາະ u ກຳລັງ ຕົວທີ່ມີຢູ່ແລ້ວກໍຄື 1 ແລ້ວເນາະ ແລ້ວກໍບວກໃຫ້ອີກຂັ້ນໜຶ່ງເນາະ ແລ້ວສ່ວນໃຫ້ 1 ບວກໃຫ້ 1 ເນາະ ແລ້ວກໍຢ່າລືມບວກໃຫ້ 4 ແດ່ເນາະ ບວກໃຫ້ 4 ເຮົາກໍຈະໄດ້ 1 ສ່ວນ 4 ເນາະ 1 ສ່ວນໃຫ້ 4 ຄູນໃຫ້ u ກຳລັງ 2 ເນາະ u ກຳລັງ 2 ສ່ວນໃຫ້ 1 ບວກ 1 ເທົ່າກັບ 2 ເນາະ ແລ້ວກໍສຸດທ້າຍບວກໃຫ້ 4 ເນາະ ແລ້ວກໍຈະເທົ່າກັບ 4 ຄູນ 2 ໄດ້ເນາະ ເຮົາຈະເປັນ 1 ສ່ວນໃຫ້ 8 ເນາະ ຄູນໃຫ້ u ກຳລັງ 2. ສະນັ້ນ u ຄ່າຂອງ u ເນາະ ເຮົາກັບໄປເບິ່ງຄ່າຂອງ u ວ່າ u ເທົ່າໃດ u ເທົ່າກັບໃນແປຂອງ 5x ກຳລັງ 4 ເນາະ u ເທົ່າກັບໃນແປຂອງ 5x ກຳລັງ 4 ເຮົາຈະຂຽນໄວ້ເລີຍເນາະ ໃນແປຂອງ 5x ກຳລັງ 4 ເນາະ ແລ້ວກໍບວກໃຫ້ 4 ເນາະ. ອັນນີ້ຄືຜົນຂອງສັງຄະນິດໃນແປ 5x ກຳລັງ 4 ສ່ວນ x dx ເນາະ ຈະເທົ່າກັບເທົ່ານີ້ເນາະ. ອັນນີ້ຄືຜົນຂອງ ລືມໄປເນາະ ອັນນີ້ຍັງຕ້ອງມີ ລືມກຳລັງສອງເນາະ ອັນນີ້ຕ້ອງມີກຳລັງສອງອີກເນາະ ທັງໝົດເນາະ ທັງໝົດນີ້ກຳລັງສອງເນາະ ທັງໝົດນີ້ກຳລັງສອງເດີ. ອັນນີ້ເຮົາຈະຂຽນໃໝ່ເລີຍເນາະ ເປັນໃນແປຂອງ 5 ເນາະ 5x ເນາະ ກຳລັງ 4 ເນາະ ແລ້ວກໍທັງໝົດ ອັນນີ້ກຳລັງສອງເນາະ. ນນີ້ເນາະ ອັນນີ້ຄືຜົນຂອງມັນເນາະ. ອັນນີ້ຄືຕົວຢ່າງທີສອງເນາະ ຕົວຢ່າງທີສອງ. ສະນັ້ນເຮົາມາເບິ່ງຕົວຢ່າງທີສາມກັນເລີຍເນາະ. ມື້ນີ້ຈະນຳສະເໜີສາມຕົວຢ່າງເນາະ ສາມຕົວຢ່າງ ຕາມທີ່ຂໍມາເລີຍເນາະ. ມາເບິ່ງຕົວຢ່າງທີສາມ. ຕົວຢ່າງທີສາມແມ່ນກ່ຽວກັບ ຍັງຢູ່ໃນຮູບຮ່າງຂອງໂລກາລິດຄືກັນເນາະ. ຕົວຢ່າງທີສາມ ຕົວຢ່າງທີສາມກໍຄື ສັງຄະນິດຂອງ ອັນນີ້ເອົາຍາກໜ້ອຍໜຶ່ງແລ້ວເນາະ ໂລກາລິດ ໃນແປຂອງ x ທັງໝົດ ໃນແປ x ທັງໝົດກຳລັງສອງເນາະ. ດຽວຂຽນໄວ້ກ່ອນ ໃນແປ x ທັງໝົດກຳລັງສອງເນາະ ສ່ວນໃຫ້ x ແລ້ວກໍ dx ເນາະ ເທົ່າກັບເທົ່າໃດ? ດຽວເຮັດໃຫ້ມັນໃຫຍ່ຂຶ້ນເນາະ. ເທົ່າກັບເທົ່າໃດ? ເຮົາມາເບິ່ງຜົນແກ້ນຳກັນເລີຍເນາະ ເບິ່ງຜົນແກ້ນຳກັນເລີຍ. ກ່ອນອື່ນກໍເຊັ່ນເຄີຍເນາະ ເຮົາໄປວາງຄ່າຂອງ u ກ່ອນເນາະ ວາງຄ່າຂອງ u ວ່າ u ວາງຄ່າຂອງ u ເນາະ ວາງ u ເນາະ u ເທົ່າກັບໃນແປຂອງ x ເນາະ ເຮົາຈະໄດ້ du d ຂອງ u ເນາະ ເທົ່າກັບ ໜຶ່ງສ່ວນ ຜົນຕຳລາຂອງໃນແປ x ຈະເທົ່າກັບໜຶ່ງສ່ວນ x ເນາະ ແລ້ວກໍ dx ເນາະ. ຂຽນຢູ່ເທິງເດີ ບໍ່ແມ່ນຢູ່ລຸ່ມເດີ. dx ເນາະ ແລ້ວກໍເຮົາກໍຈະຖອນ dx ເນາະ ຖອນ dx dx ຈະເທົ່າກັບ x du ເນາະ ເທົ່າກັບ x du. ຫຼັງຈາກເຮົາໄດ້ຈັ່ງຊີ້ແລ້ວ ເຮົາເອົາໄປແທນເນາະ ເອົາໄປແທນໃສ່ເທິງເນາະ ເຮົາເອົາໄປແທນ ເອົາໄປແທນ ເຮົາຈະໄດ້ເທົ່າກັບສັງຄະນິດຂອງ u ເທົ່າກັບໃນແປ x ແລ້ວເນາະ u ເທົ່າກັບໃນແປຂອງ x. ສະນັ້ນອັນນີ້ຈະເປັນ u ກຳລັງສອງເລີຍເນາະ u ກຳລັງສອງ ຈະເປັນ u ກຳລັງສອງສ່ວນໃຫ້ x ເນາະ ແລ້ວກໍຄູນໃຫ້ຄ່າຂອງ dx ເນາະ dx ຈະເທົ່າກັບ x du ເນາະ ແລ້ວກໍຈະເທົ່າໄປເລື້ອຍໆເນາະ x ເນາະ ເຮົາມີ x ຕົວນີ້ ເປັນສີແດງເນາະ x ຕົວນີ້ກັບ x ຕົວນີ້ເນາະ ຫານກັນເທົ່າກັບໜຶ່ງເນາະ. ສະນັ້ນເຮົາຈະເຫຼືອພຽງໜຶ່ງຄູນໃຫ້ຈຳນວນໃດກໍຈະເທົ່າກັບໜຶ່ງຄືເກົ່າເນາະ ເປັນ u ກຳລັງສອງ du ເນາະ. ຊຶ່ງສູດຂອງສັງຄະນິດຈະບອກໄວ້ເລີຍນະວ່າ u ກຳລັງ n ເທົ່າກັບ u ກຳລັງ u ກຳລັງ n ເນາະ ສ່ວນໃຫ້ n n ບວກໜຶ່ງເນາະ u ກຳລັງ n ບວກໜຶ່ງເນາະ ຄື n ຂອງເຮົາເທົ່າກັບສອງເນາະ ສອງບວກໃຫ້ໜຶ່ງໄປເລີຍເນາະ u ກຳລັງ n ບວກໜຶ່ງ ສ່ວນໃຫ້ n ບວກໃຫ້ໜຶ່ງເນາະ ແລ້ວກະບວກໃຫ້ c ເນາະ ບວກໃຫ້ c. ເຮົາຈະເພີ່ມໃຫ້ມັນໃຫຍ່ຂຶ້ນເນາະ ເພື່ອເບິ່ງງ່າຍເນາະ ບວກໃຫ້ c ເນາະ. ຕອນນີ້ເຮົາມີ ເຮົາເອົາຄ່າຂອງ u ມາແທນໃສ່ເລີຍເນາະ ຄ່າຂອງ u ຕອນນີ້ຈະເປັນ u ກຳລັງ ເຮົາເທົ່າໄປກ່ອນເນາະ ເທົ່າໃຫ້ສຸດກ່ອນເນາະ ເປັນ ປັນ u ກຳລັງສາມເນາະ ສ່ວນໃຫ້ສາມ ບວກໃຫ້ສີ່ເນາະ. ສະນັ້ນເຮົາຈະໄດ້ຄ່າຂອງ u u ເທົ່າກັບ ເຮົາວາງ u ເທົ່າກັບໃນແປກຂອງ x ເນາະ ເຮົາຈະໄດ້ເປັນ ເຮົາແຍກອອກເປັນໜຶ່ງສ່ວນສາມກໍໄດ້ເນາະ ໜຶ່ງສ່ວນສາມ ຄູນໃຫ້ u u ເທົ່າກັບໃນແປກຂອງ x ເນາະ. ສະນັ້ນເຮົາຈະຂຽນເປັນ ໃນແປກຂອງ x ທັງໝົດກຳລັງສາມ ແລ້ວກໍບວກໃຫ້ສີ່ເນາະ. ອັນນີ້ເປັນຜົນຂອງສັງຄະນິດໃນແປ x ທັງໝົດກຳລັງສອງສ່ວນ x ເນາະ dx ເນາະ ຈະໄດ້ເທົ່ານີ້ເນາະ. ສະນັ້ນການແກ້ສັງຄະນິດເນາະ ມັນກໍບໍ່ໄດ້ຍາກເກີນໄປ ແຕ່ມັນກໍບໍ່ໄດ້ງ່າຍເກີນໄປເນາະ. ສຳຄັນຄືເຮົາຮູ້ຈັກວາງໃຫ້ມັນຖືກເນາະ ໃຫ້ມັນສາມາດຂັດຈ້ອນໄດ້ ຫຼືວ່າໃຫ້ມັນເຂົ້າກັບສູດໄດ້ເນາະ ຄືການແກ້ສັງຄະນິດເນາະ. ສະນັ້ນ ມື້ນີ້ຂ້າພະເຈົ້າຈະສອນມາໄວ້ພຽງເທົ່ານີ້ເນາະ ຫຼືນຳສະເໜີໄວ້ພຽງເທົ່ານີ້. ສ່ວນຕົວອື່ນໆ ໃນຮູບແບບອື່ນໆ ຂ້າພະເຈົ້າກໍຈະນຳສະເໜີອີກເທື່ອໜຶ່ງໃນມື້ຖັດໆໄປເນາະ. ຂໍຂອບໃຈ.